ມື້ນີ້ຊິພາທຸກຄົນມາເບິ່ງຂະບວນການການຜະລິດເກືອ, ການຕົ້ມເກືອແບບພູມປັນຍາຊາວບ້ານ ທີ່ເພິ່ນເຮັດຈາກເກືອຂີ້ທ່າ ຊິເຮັດແບບໃດ ເປັນແບບໃດ ຊິພາທຸກຄົນໄປເບິ່ງແຕ່ລະຂັ້ນຕອນ. ມັນບໍ່ງ່າຍເພື່ອຊິໄດ້ເປັນເກືອມາ ທຸກຄົນ ຊິພາໄປເບິ່ງເດີ. ຂັ້ນຕອນທຳອິດນີ້ກໍຄື ເພິ່ນຊິເອົາໄປກວາດເອົາຂີ້ທ່າຈາກໄຮ່ນາທີ່ມັນເປັນເອືອດນະ, ນາໃຜເປັນເອືອດ ເພິ່ນກໍຈະໄປກວາດເອົາມາ ແລ້ວກໍມາກອງປາມ້ຽນ, ມາກອງປາມ້ຽນ ເພິ່ນກໍຈະມາໃສ່ຊຸງ, ມາໃສ່ຊຸງ ແລ້ວກໍເອົານ້ຳໃສ່, ນ້ຳໃສ່ ນ້ຳຈະຢອດລົງ ຄ້າຍໆຄືແບບຕົ້ມເຫຼົ້າ ຈະຍ່ອຍລົງ, ຍ່ອຍລົງ ແລ້ວກໍເອົາໄປຕົ້ມ, ນ້ຳນັ້ນໄປຕົ້ມ, ໄປຕົ້ມ ຫຼັງຈາກນັ້ນກໍຊິເປັນເກືອນະ. ມາເບິ່ງແຕ່ລະຂັ້ນຕອນທຸກຄົນ. ອັນນີ້ກໍຄືກອງດິນທີ່ເພິ່ນໄປກວາດເອົາມາຈາກໄຮ່ນາທີ່ມັນເປັນເອືອດ. ອັນນີ້ກໍຄືເອີ້ນກອງຂີ້ທ່າ ຄືກອງຂີ້ດິນນັ້ນແຫຼະ, ເອົາງ່າຍໆກໍກອງຂີ້ດິນແຫຼະທີ່ມັນເປັນເອືອດ, ມັນຈະໄປກວາດເອົາມາ. ບ່ອນມັນຊິເປັນເອືອດ ມັນກໍຊິເປັນຂາວໆ ພອກໆອອກມາຄືເກືອຫັ້ນນະ, ເປັນບ່ອນມັນເຄັມໆ ມັນຊິອອກຂາວໆ. ເພິ່ນກໍຈະໄປກວາດເອົານັ້ນນະ, ໄປກວາດເອົາມາແລ້ວ ຫຼັງຈາກທີ່ເອົາມາແລ້ວ ກັ່ນກອງ ເຂົ້າມາສູ່ຂະບວນການກັ່ນກອງ. ກັ່ນກອງເພິ່ນກໍຊິເອົາຜ້າ ອັນນີ້ຄືເອີ້ນຊຸງ ເອີ້ນສຸມຫັ້ນແຫຼະ ສຸມໄກ່ຫັ້ນລະ ສານແບບນີ້ ແລ້ວກໍເພິ່ນຈະເອົາຜ້າມາຄຸມ ຜ້າກະສອບນີ້ ມາອ້ອມໆໆ ແລ້ວກໍເພິ່ນກໍຈະເອົາຂີ້ດິນມາໂອບ ໂອບເປັນແບບເປັນລານ ໂອບແບບເປັນລານ ແລ້ວກໍຈະເອົາຂີ້ທ່າລົງ ເອົາຂີ້ດິນແຫຼະ ຕົວເປັນເກືອລົງ. ຫຼັງຈາກນັ້ນກໍເອົານ້ຳຖອກໃສ່ ເອົານ້ຳຖອກໃສ່ ແລ້ວມັນກໍຈະຜ່ານກັ່ນກອງລົງມາ ກອງລົງມາຈາກນີ້ ກໍມັນຈະໄຫຼຍ່ອຍລົງມາແບບນີ້ ກໍຈະລົງມາແບບນີ້ ແບບຄ້າຍໆຄືແບບຂະບວນການຕົ້ມເຫຼົ້າ ແຕ່ວ່າຕົ້ມເຫຼົ້າກໍຄືຈະເອົາມາດັງໄຟແບບນີ້ເລີຍ ຄ້າງແບບນີ້. ອັນນີ້ກໍຄື ອັນນີ້ສົມທຽບຊື່ໆເນາະທຸກຄົນ ສົມທຽບ. ນີ້ຫຼັງຈາກທີ່ເພິ່ນເອົານ້ຳໃສ່ ມັນຈະຍ່ອຍລົງມາແບບກອງໆນະ ແບບກອງລົງມາ ມັນຊິເປັນອັນນັ້ນ ຂີ້ເຟືອງນະ ເພິ່ນເອົາໃສ່ຂີ້ເຟືອງ ມີກະສອບ ມີກະສອບຮອງ ແລ້ວກໍຂີ້ເຟືອງຮອງ ຂີ້ເຟືອງຮອງ ແລ້ວກໍເອົາອັນຂີ້ດິນລົງ ຂີ້ທ່າລົງຫັ້ນແຫຼະ. ຫຼັງຈາກທີ່ເອົາຂີ້ທ່າລົງ ແລ້ວກໍເອົານ້ຳຖອກໃສ່ ເອົານ້ຳຖອກໃສ່ ມັນກໍຈະຍ່ອຍລົງມາ ຍ່ອຍລົງມາແລ້ວແປັບໆ ນັ້ນຄືຕົ້ມເຫຼົ້າ ໝ່າໄວ້ໃຫ້ມັນເປື່ອຍ ໝ່າເນາະ ໝ່າໃຫ້ມັນເປື່ອຍ. ອໍ ອັນນີ້ເຮົາໝ່າ ກຸນເພິ່ນວ່າໝ່າ ໝ່າໃຫ້ມັນເປື່ອຍລົງນະ ມັນຈະຍ່ອຍລົງ ໄມ້ແຍ່ໄຫຼລົງກະປາງ ໄມ້ແຍ່ລົງກໍຈະໄຫຼລົງກະປາງ ຕາມກະປາງ ແລ້ວກໍລົງໄປສູ່ນັ້ນທີ່ເພິ່ນໂຕ່ງໄວ້ ກະຖັງເພິ່ນໂຕ່ງໄວ້ ແລ້ວກໍຈະໄປຕົ້ມ ສູ່ຂະບວນການຕົ້ມ ຫຼາຍຂັ້ນຕອນສົມບົດສົມຄວນ. ອັນນີ້ຄືຂີ້ທ່າ ຄືເກືອຂີ້ທ່າ ອັນນີ້ມັນກໍຈະຂາວໆ ມັນພອກມາເປັນຂາວໆນັ້ນ. ອັນນີ້ຄືຈຸດມັນເປັນຂີ້ທ່າ ຢູ່ໃນໄຮ່ນາກໍເປັນແບບນີ້ ທີ່ເພິ່ນໄປກວາດເອົາມານະ. ນີ້ເພິ່ນກໍຈະມາລົງໃນນີ້ ເອົາຂີ້ດິນລົງມາໃສ່ ແລ້ວກໍເອົານ້ຳລົງໃສ່ ຂະບວນການຂອງກໍຊິລົງມາແນວນີ້ ຍ່ອຍລົງມານີ້ ແປັບ ແປັບ ຄືຕົ້ມເຫຼົ້າ. ລົງມາໃສ່ນີ້ ຫຼັງຈາກນັ້ນກໍໄປສູ່ຂະບວນການຕົ້ມ. ອັນນີ້ມາຮອດຈຸດຕົ້ມນີ້ ດຽວຊິກວດລອງເບິ່ງ ຫຼາຍບໍ່? ນີ້ ນີ້ ຮຽບຮ້ອຍ ເປັນເກືອຮຽບຮ້ອຍ ເປັນເກືອ. ບາດນີ້ເພິ່ນກໍຈະເອົາຂຶ້ນມ້ຽນໃສ່ນີ້ ເອົາຂຶ້ນມ້ຽນໃສ່ໃຫ້ມັນສະເດັດນ້ຳ ຈາກສະເດັດນ້ຳກໍສາມາດເອົາໄປຂາຍໄດ້ເລີຍ. ນີ້ເດີ ອັນນີ້ເພິ່ນກໍຈະອ້ອມມ້ຽນ ຄັນບໍ່ອ້ອມມ້ຽນນີ້ ຍາມເຊົ້ານີ້ ງົວອອກມາຍາມເຊົ້າ ງົວກໍຈະມາກິນນ້ຳໄດ້ ເພາະວ່ານ້ຳມັນເປັນນ້ຳເຄັມ ນ້ຳນົວໄດ໋ ງົວມັກ ງົວຈະມັກກິນເກືອ ມັກກິນຂອງເຄັມຢູ່ແລ້ວ ງົວເນາະ. ແມ່ນຢູ່ບໍ່ ມີຄົນ ງົວມາກິນແມ່ນບໍ່? ເອີ ງົວມັນມີເອືອໄດ້ບາດ ແມ່ນ ມັນມີເອືອແລ້ວມັນກິນເນາະ. ແມ່ຄຸນເພິ່ນກໍຈະອ້ອມມ້ຽນເດ້ ເພາະວ່າຖ້າບໍ່ອ້ອມມ້ຽນ ງົວຈະມາກິນຂອງເພິ່ນເບິດເດ້ ນ້ຳ ຢູ່ສູງໃນຫ້ອງເພິ່ນກໍກິນ. ເອີ ແມ່ນແລ້ວ ເພາະວ່າໃນສູງຈະມັນເຄັມມັນນົວເດ້ ມັນກໍເລີຍມາກິນ. ຕື່ນເຊົ້າມາເບິດແລ້ວເນາະ ເບິດແລ້ວ. ນີ້ທຸກຄົນ ກໍຄືຂະບວນການການຕົ້ມເກືອ ຫຼັງຈາກທີ່ເອົາຂີ້ທ່າມາລົງ ແລ້ວກໍເອົາມາໃສ່ຊຸງ ຫຼັງຈາກທີ່ມາຊຸງມັນຈະຍ່ອຍລົງມາ ຫຼັງຈາກຍ່ອຍລົງມາແລ້ວກໍມາຕົ້ມ ຫຼັງຈາກທີ່ຕົ້ມເປັນກ້ອນເກືອ ແລ້ວກໍຈະເອົາລົງພັກໃຫ້ມັນສະເດັດນ້ຳ ມັນຈຶ່ງສະເດັດນ້ຳ ແລ້ວກໍເອົາຂາຍໄດ້ ເອົາໄປກິນໄດ້. ນີ້ກໍຄືຂະບວນການການຕົ້ມເກືອທຸກຄົນ. ຄລິບໜ້າເຈີກັນໃໝ່ທຸກຄົນ. ຝາກຄອມເມັນ ຝາກກົດເປັນກຳລັງໃຈໃຫ້ກັນເດີທຸກຄົນເດີ. ບາຍບາຍ.